ຄິດໄດ້ແນວໃດວະ? ເພຈນີ້ໃຊ້ຄຳເວົ້າຊ້ຳເຕີມຄອບຄົວໜຶ່ງເນາະ ທີ່ເປັນປະເດັນທາງສັງຄົມໃນຕອນນີ້. ເພຈນີ້ມີການເອົາບັນຫາຄອບຄົວຂອງເຂົາເຈົ້າມາໂພສຊ້ຳເຕີມວ່າ ເປັນຄອບຄົວທີ່ຂີ້ຄ້ານທີ່ສຸດໃນລາວ ວ່າຊັ້ນໃດ. ຂໍຖາມເບິ່ງດູ ຂີ້ຄ້ານຫຼືຂາດໂອກາດ? ຫຶ? ເຈົ້າຮູ້ໄດ້ແນວໃດວ່າເຂົາເຈົ້າຂີ້ຄ້ານ? ຂໍຖາມເບິ່ງດູ ພັກລັດຊຸມເຈົ້າເອົາໂຮງງານໄປຕັ້ງພໍໃຫ້ເຂົາໄດ້ດຸໝັ່ນໄດ້ບໍ່? ຫຶ? ພັກລັດຊຸມເຈົ້າໄປສ້າງແຫຼ່ງນ້ຳຊົນລະປະທານພໍໃຫ້ເຂົາດຸໝັ່ນຢູ່ບໍ່? ຫຶ? ຕອບດູ ໄຟຟ້າໄປຮອດຢູ່ບໍ່? ເຂົາມີທີ່ດິນເປັນທີ່ທຳມາຫາກິນຢູ່ບໍ່? ຂໍຖາມເບິ່ງດູ ການຕັດສິນຄົນອື່ນໃນລັກສະນະດ້ອຍຄ່າເຂົາ ຫຼື ດ້ວຍອະພິສິດຂອງຕົນເອງ ທີ່ໃຊ້ສິດເປັນສື່ທີ່ມີຄວາມບິດບ້ຽວ ແລະ ເພຈຂອງຕົວເອງກໍມີຄົນຕິດຕາມເພຈເປັນແສນຄົນ ແລ້ວເອົາມາດ້ອຍຄ່າຄົນອື່ນໂດຍບໍ່ຮູ້ເນື້ອໃນສະພາບແວດລ້ອມທີ່ແທ້ຈິງນີ້ນະ. ພຽງເຫັນຫຼັງຄາເຮືອນບໍ່ມີແນວມຸງນີ້ນະ. ໂອ້ຍ ເພຈຕັກກະປ່ວຍ ຕັກກະຜິດພ້ຽນແລ້ວແບບນີ້ນີ້ນະ. ອ່ານເບິ່ງຄວາມຕັກກະຂອງເພຈນີ້ແລ້ວ ຂ້ອຍລະສົມເພດ. ຂ້ອຍອົດຕັ້ງຄຳຖາມບໍ່ໄດ້ເລີຍເນາະວ່າ ຄວາມດຸໝັ່ນຂະຫຍັນທີ່ເຈົ້າພະຍາຍາມເວົ້າຊ້ຳເຕີມເຂົາຕອນນີ້ນີ້ນະ ພຽງແຕ່ເຈົ້າກຳລັງໃຊ້ອະພິສິດ ຄວາມເປັນສື່ຂອງຕົນເອງ ມາຕັດສິນກັບຄົນທີ່ມີຕົ້ນທຶນຊີວິດເປັນສູນ. ການທີ່ເຈົ້າຕີຕາ ຫຼື ຕາໜ້າໃຫ້ຄອບຄົວເຂົາວ່າ ເຂົາຂີ້ຄ້ານທີ່ສຸດໃນລາວ. ໂອ້ຍເນາະ ພຽງເພາະເຂົາເຈົ້າແປງຫຼັງຄາເຮືອນບໍ່ໄດ້ ທັງທີ່ສະພາບແວດລ້ອມຮອບຕົວມີແຕ່ຄວາມແຫ້ງແລ້ງ, ວຽກການບໍ່ມີເຮັດ, ເງິນບໍ່ມີ, ປ່າຫຍ້າຄາແຖວນັ້ນກໍບໍ່ມີ. ເບິ່ງດູນີ້ ເຈົ້າຊິເວົ້າຫຍັງໃຫ້ໃຊ້ສະຕິໄດ້ຈັກໜ່ອຍເນາະ. ແຫຼ່ງນ້ຳກໍບໍ່ມີ, ໄຟຟ້າກໍເຂົ້າບໍ່ເຖິງ ແລະ ບໍ່ມີແມ່ນແຕ່ໂຄງລ່າງພື້ນຖານຈາກລັດຖະບານ. ນີ້ບໍ່ແມ່ນການສົ່ງເສີມໃຫ້ຄົນດຸໝັ່ນ? ຫຶ? ສະພາບແບບນີ້ນີ້ບໍ? ຫຶ? ນີ້ມັນຄືຄຳເວົ້າທີ່ປັດຄວາມຮັບຜິດຊອບທາງໂຄງສ້າງພື້ນຖານ ແລ້ວໂຍນບາບໃຫ້ຄົນທຸກທີ່ເຂົາຂາດໂອກາດ ແລະ ຢູ່ໃນທີ່ຫ່າງໄກສອກຫຼີກ, ສະພາບແວດລ້ອມແຫ້ງແລ້ງ. ໂອ້ຍ ໃຊ້ສະຕິປັນຍາຄິດວ່ານີ້. ຖ້າໝັ້ນໃຈວ່າຄວາມດຸໝັ່ນເອົາຊະນະໄດ້ທຸກຢ່າງຄືເຈົ້າເວົ້າເນາະ, ລອງໃຫ້ເຈົ້າໄປຢູ່ແທນເຂົາເຈົ້າເບິ່ງບໍ? ຮະ? ລອງໄປຢູ່ໃນໝູ່ບ້ານນັ້ນເບິ່ງຈັກເດືອນເບິ່ງເນາະ, ໂດຍຕັດທຸກຢ່າງທີ່ເຈົ້າມີອອກໃຫ້ໝົດ. ຫ້າມໃຊ້ລົດສ່ວນຕົວຂີ່ເຂົ້າມາເຮັດວຽກໃນເມືອງ, ຫ້າມໃຊ້ເງິນຂອງຕົນເອງເຈາະນ້ຳບາດານ ຫຼື ຊື້ແຜງໂຊລາເຊວມາໃຊ້, ເພາະນັ້ນຄືຕົ້ນທຶນທີ່ເຂົາເຈົ້າບໍ່ມີ ຫຼື ມີບໍ່ຄືຄົນອື່ນເນາະ. ລອງຢູ່ໃນບ່ອນແບບບໍ່ມີໄຮ່ນາໃຫ້ເຮັດ, ບໍ່ມີໂຄງລ່າງຊົນລະປະທານຈາກລັດທີ່ສ້າງເປັນຕົ້ນທຶນ, ຍ້ອນຢູ່ເຂດແຫ້ງແລ້ງ, ບໍ່ມີຊັບພະຍາກອນໃຫ້ເກັບກ່ຽວ ແລະ ຫ່າງໄກຄວາມຈະເລີນ. ລອງໄປໃຊ້ຊີວິດເບິ່ງກ່ອນດູ. ໃນສະພາບທີ່ນ້ຳກິນນ້ຳໃຊ້ຍັງຫາລຳບາກ, ຕ້ອງໃຊ້ກະຄຸຍ່າງໄປຫາມາໃຊ້ເປັນຫຼັກໆ. ຂ້ອຍຢາກເຫັນເຖິງຄວາມດຸໝັ່ນຂອງເຈົ້າເດ້ເນາະ. ຂ້ອຍຢາກຮູ້ຈະພາເຈົ້າໄປໄດ້ໄກສ່ຳໃດເນາະ. ຄົນເຮົານີ້ນະ ຖ້າຕ້ອງຕື່ນມາເພື່ອສູ້ກັບສັນຊາດຕະຍານການເອົາຕົວລອດໄປມື້ໆເນາະ, ມັນກະຍາກພໍແຮງແລ້ວ. ຖ້າຂາດປັດໄຈພື້ນຖານທີ່ລັດຄວນຈັດຫາໃຫ້ເນາະ, ຂ້ອຍເບິ່ງແລ້ວສະພາບຄອບຄົວນີ້ນີ້ນະ, ຖ້າເຂົາເອົາຊີວິດລອດມາປານນີ້ນີ້ນະ, ຂ້ອຍວ່າເຂົາເກັ່ງທີ່ສຸດແລ້ວເນາະ. ຄວາມຮູ້ຄວາມຫຼັກກະບໍ່ແມ່ນຊິມີ, ບໍ່ຮູ້ເລື່ອງການຄ້າຂາຍ, ບໍ່ຮູ້ເລື່ອງສັງຄົມທີ່ຈະນຳພາຕົນໃຫ້ໄປໄດ້ໄກຄືພວກເຈົ້າ ທີ່ມີອິນເຕີເນັດ, ມີໝູ່ເພື່ອນ ແລະ ສັງຄົມຫ້ອມລ້ອມ, ເຮັດໃຫ້ພວກເຈົ້າມີຊີວິດທີ່ດີກວ່າເຂົາ, ມີໂອກາດຫຼາຍກວ່າຄອບຄົວນີ້ເນາະ. ຖາມວ່າລັດເຄີຍຍ່າງເຂົ້າໄປເບິ່ງຢູ່ບໍ່? ແລະ ເງິນຊ່ວຍເຫຼືອຈາກຕ່າງປະເທດໄປຮອດຢູ່ບໍ່? ຖ້າຊິເວົ້າເຖິງຄວາມດຸໝັ່ນນີ້ນະ, ຖ້າແມ່ນກະທັ່ງລັດຍັງບໍ່ເຄີຍພັດທະນາສົ່ງເສີມເຂດຫ່າງໄກສອກຫຼີກແບບນີ້ເນາະ, ຂ້ອຍວ່າມັນຈະກາຍເປັນເລື່ອງທີ່ຍາກທັນທີ ສຳລັບເຈົ້າຂອງເພຈນີ້ ທີ່ຢູ່ໃນສະພາບ ແລະ ໂອກາດທີ່ເອື້ອອຳນວຍຫຼາຍກວ່າຄອບຄົວນີ້ເນາະ. ຂ້ອຍວ່າໃຫ້ເຈົ້າຂອງເພຈນີ້ໄປຢູ່ແທນນີ້ນະ ຄືຊິບໍ່ຮອດເດືອນດອກ ເບິ່ງຊົງແລ້ວ. ເພາະຫຍັງຂ້ອຍຈຶ່ງໝັ້ນໃຈ? ເພາະສະຕິປັນຍາມັນເບິ່ງໂລກບໍ່ກວ້າງ, ບໍ່ຮູ້ເລື່ອງລະບົບໂຄງລ່າງເປັນແນວໃດ, ແລ້ວໃຊ້ຕັກກະປ່ວຍໆຕັດສິນໄປທົ່ວທີບເນາະ. ຂ້ອຍວ່າມັນຊິເປັນບ້າຕາຍກ່ອນ, ແມ່ນບໍ່ລະຊຸມເຈົ້າ? ມັນບໍ່ຮູ້ຕິວ່າຖ້າຄົນເຮົາຂາດຊັບພະຍາກອນພື້ນຖານທີ່ພໍຊິມີໃຫ້ດຸໝັ່ນນີ້ນະ, ປາກເນາະ ເວົ້າໃຫ້ຕົນເອງເບິ່ງເປັນຄົນດຸໝັ່ນນັ້ນມັນງ່າຍ, ແຕ່ໃຈເນາະ ທີ່ຈະເຮັດໃຫ້ເກີດຄວາມເຂົ້າໃຈເຖິງຄວາມເຫຼື່ອມລ້ຳນັ້ນມັນຍາກກວ່າເນາະ. ແມ່ນບໍ່ລະຊຸມເຈົ້າ? ການຊ້ຳເຕີມຄົນລຳບາກ ແລະ ກ່າວປະນາມວ່າເຂົາຂີ້ຄ້ານ, ມັນບໍ່ໄດ້ເຮັດໃຫ້ເຈົ້າຂອງເພຈນີ້ເບິ່ງເປັນຄົນເກັ່ງຂຶ້ນມາເລີຍເນາະ, ແຕ່ມັນສະແດງໃຫ້ເຫັນວ່າເຈົ້າຂາດຄວາມເຂົ້າໃຈໂລກແຫ່ງຄວາມເປັນຈິງຢ່າງໜ້າສົມເພດ, ລວມເຖິງຄົນທີ່ເຂົ້າຂ້າງເພຈນີ້ນຳເນາະ. ທັງໝົດນີ້ ຂ້ອຍສະຫຼຸບເລີຍວ່າ ຂ້ອຍເຫັນເຖິງສະຕິປັນຍາຂອງຄົນລາວບາງຈຳພວກ ທີ່ບໍ່ມີຄຸນນະພາບທາງດ້ານສະຕິປັນຍາທີ່ພຽງພໍ, ຈຶ່ງບໍ່ສາມາດຜັກດັນໃຫ້ລັດຖະບານຂອງຕົນເອງອອກມາແກ້ໄຂບັນຫາ, ແຕ່ພັດຫັນໄປປົກປ້ອງ ຫຼື ແກ້ຕ່າງແທນລັດຖະບານຕື່ມຊ້ຳ. ຂ້ອຍວ່າຖ້າບໍ່ມີຢູທູບເບີຄົນຕ່າງປະເທດຄົນນີ້ເຂົ້າໄປຖ່າຍ ຫຼື ແມ່ນແຕ່ຢູທູບເບີຄົນລາວອອກມາຖ່າຍພາບໃຫ້ເຫັນນີ້ນະ, ຮູ້ບໍ່ວ່າບັນຫານີ້ຈະຖືກປິດບັງສາຍຕາສັງຄົມແບບງຽບໆໄປຮອດໃສ? ຂ້ອຍເຫັນແລ້ວໜ້າສັງເວດຊ້ຳ. ຖ້າບໍ່ມີໂຊຊຽວຄືທຸກມື້ນີ້, ໂລກພາຍນອກຄືຊິບໍ່ໄດ້ຮັບຮູ້ໄປອີກດົນນານເນາະ. ຫາກບໍ່ຢາກພາດຂ່າວສານ, ກໍຢ່າລືມກົດຕິດຕາມ.